ທີ່ປະກອບໂຄ້ງ. ລູກຄ້າມາຜ່ອນລົດໄຖນາເນາະ ຜ່ອນລົດໄຖນາ ຊ້າງເຜືອກ ຕັກໄຖເນາະ ເກົ້າແຮງເຄິ່ງ ໂຄ້ງຕາຊ້າງ. ນີ້ເນາະ ຈັກເກົ້າແຮງເຄິ່ງ ບໍ່ຢາກເຫັນປານໃດ ຍ້ອນແສງ. ແສງ. ຕາເວັນເປັນໜຶ່ງ ມື້ນີ້ເປັນໜຶ່ງເນາະ. ຮັບປະກັນເນາະ ຮັບປະກັນ. ນີ້ ໂອເຄ ໂອເຄ ໄມ່ໂທຫາດອກ ໄປຕັ້ງນະ. ນີ້ມີ QR code ຄູໂບຕ້າ ສາມາດສະແກນໄດ້ ສະແກນໃສ່ໄດ້ ໃສ່ກູເກີນ. ນີ້ເນາະ. ຜ່ອນຖອກເປັນງວດໄດ້ເນາະ ຖອກ ສົມມຸດວ່າເອົາປີໜຶ່ງ ເອົາໄລຍະປີໜຶ່ງ ຖອກ 3 ເດືອນຖອກເທື່ອໜຶ່ງຊີ້ເນາະ. ກໍຖືຢູ່ສີ່ງວດ. ຖ້າບໍ່ເຂົ້າໃຈ ຫຼືວ່າຈັ່ງໃດກໍຕິດຕໍ່ມາໄດ້ ດອກເບ້ຍຍັງສ່ຳເກົ່າເນາະ. ຜ່ອນໄດ້ ດາວໄດ້ ສະດວກສະບາຍເນາະ. ມື້ນີ້ເປັນວັນທີ 23 ເດືອນ 2 ປີ 2023 ເນາະ. ທິດ ຊຸດໂຄ້ງ ຊຸດໂຄ້ງຈະປະກອບມີແບບນີ້ ຊຸດໂຄ້ງ ຊານໜ້າມັນເນາະ ຊານໜ້າມັນ. ນີ້ ຊອນ ນີ້ຈະເປັນ ຕົວນີ້ແມ່ນຊຸດໂຄ້ງມັນເນາະ ເອີ້ນວ່າຊຸດໂຄ້ງມັນ. ຖ້າວ່າລູກຄ້າຢາກຕ້ອງການແຕ່ໂຄ້ງ ມັນຈະໄດ້ແຕ່ແບບ ຈະໄດ້ແບບນີ້. ຕາມໄປພັນເດີ. ເຈົ້າກໍມາຈັບໃຫ້ເຂົາ. ຕໍ່ຮຽບຮ້ອຍ ຕໍ່ຮຽບຮ້ອຍ. ເຈົ້າຢູ່ບ້ານໃດນາຍ? ຢູ່ບ້ານໃດ? ບ້ານສີໄຄ. ໂອ້ ໄຄ ຍັງຄຳ ໄຄນາແດງ. ເອີ ບ້ານສີໄຄ. ເອີ ບ້ານສີໄຄນາແດງພຸ້ນບໍ? ໂອ້ ບ້ານນັ້ນໃຫຍ່ເດ້. ເອີ ສີໄຄນາແດງໃຫຍ່ຢູ່. ໂອ້ ເພິ່ນມາແຕ່ບ້ານໂພນສີໄຄນາແດງ ເມືອງໄຊບູລີເນາະ. ມາແຕ່ໄກເຕີບຫຼາຍ ລູກຄ້າຫາອຸດົມຊັບເຮົາ ສ່ວນຫຼາຍມີແຕ່ຢູ່ແຖວເມືອງໄຊບູລີ ຈັດແຕ່ຂອງແທ້ສ່ວນຫຼາຍ ແຖວເຂດນັ້ນເນາະ ເຂດນັ້ນຈັດແຕ່ຂອງແທ້ສ່ວນຫຼາຍ. ນີ້ໄງ ດຶງອີກໜຶ່ງ ເອີ ມັນບໍ່ສ່ຳກັນ ເອີ ເອີ ສ່ຳກັນເອີ. ຍີ່ຫໍ້ຊ້າງເພັດ ຄັກໆ. ຈະໄດ້ໃສ່ໝອກ ຈີນເຫຼັກ ຄາດໄຖຄົບ ຈີນເຫຼັກ ມີຄາດມີໄຖຄົບຊຸດ. ສ່ວນຫຼາຍນີ້ຊື້ໄປແກ່ຫຍັງ? ຊື້ມັນ ແກ່ມັນບໍ່? ທຳນາ ໄຖນາ ແກ່ມັນໄຖນາເນາະ. ດຽວມີແຕ່ມັນເລີຍ ດຽວນີ້ມີແຕ່ມັນບໍ່? ເຮັດນາຢູ່ ເຮັດສອງເທື່ອບໍ່? ທາງນັ້ນ ສອງເທື່ອ ແລ້ວ ນາປີນາແຊງເນາະ. ເອີ ລົດໄຖນີ້ຊື້ໄປແລ້ວກໍບໍ່ພໍກັນເນາະ. ແນວຊາວນາເນາະ ຊາວນາ ແມ່ນ ເອົາມັນ ມີລົດໄຖແກ່. ເອີ ມີຫຼາຍຄັນ ແຮງແດ່ໄວເນາະ. ເອີ ລົດໄຖແກ່ຢູ່. ຕາມນັ້ນເນາະ ລູກຄ້າເພິ່ນ ຂາດລົດໄຖບໍ່ໄດ້ແລ້ວ ມາຜ່ອນລົດໄຖນາເຮົາຈາກຫ້າງອຸດົມສັກການກະເສດເນາະ ເພິ່ນມາຜ່ອນ ມາຜ່ອນ ເຮົາກໍມີຈ່າຍຜ່ອນຈ່າຍຫຍັງລາວເນາະ ເສຍດອກເບ້ຍ ດອກເບ້ຍ ຖືແຕ່ບຶ້ມສຳນວນຄົວມາເນາະ ແລ້ວກໍຜູ້ຄ້ຳປະກັນເປັນລູກເປັນເມຍ ເປັນເມຍເປັນຜົວກໍໄດ້ເນາະ. ເປັນຊ່າງເພິ່ນຕິດລ້ອງ. ເກັບກະແຈເດີພານ ຄານີ້ ຄານີ້ບໍ່? ດີດ່າງເລີຍຕິ. ໄລ່ລົມກ່ອນ ໄລ່ລົມໃຫ້ມັນ ໃຫ້ຈັກມັນເຂົ້າຫາລູກປ້ຳມັນກ່ອນ ມັນຈັ່ງຊິດີ. ຊ່າງເພິ່ນໄດ້ດົມ ໃຫ້ຈັກມັນແລ່ນສະດວກສະບາຍເນາະ ໃຫ້ນ້ຳມັນມັນແລ່ນເຂົ້າໄປຫາຫົວສີດທຸກປ້ຳ. ຖ້າວ່າເປັນຈັກເກົ່າເຄິ່ງໆ ເຮົາຈະທຸກຄັ້ງຕ້ອງໄລ່ລົມເນາະ ຄັນຊັ້ນບໍ່ໄລ່ລົມແລ້ວ ເວລາຈັກມັນທຳງານປຶບແລ້ວ ມັນຊິເຮັດໃຫ້ຫົວສີດຢູ່ບໍ່ໄດ້ດົນເນາະ. ບາງທີກໍຕອນຕິດແລ້ວກໍມີອາການເລີຍເນາະ ແຕ່ວ່າຖ້າວ່າເຮົາໄລ່ລົມມັນເນາະ ຈັກ 95 ນີ້ ເຮົາມາໄລ່ລົມມັນນັ້ນ ມັນກໍຊິເຮັດໃຫ້ຫົວສີດມັນທົນທານເນາະ ແລ້ວກໍທຸກປ້ຳມັນກໍຊິ ເວລາເຮົາຂັບເຮົາຫຍັງ ຄວັນຂາວກໍຊິບໍ່ມີເນາະ. ຈັກໃໝ່ກໍຕ້ອງໄລ່ລົມ ເພາະວ່າຈັກມັນໃໝ່ເດ້ ຈັກບໍ່ທັນໃສ່ນ້ຳມັນຈັກເທື່ອເນາະ. ໂອເຄເນາະ. ຕາມນັ້ນເນາະ. ອ້າຍໄປຍໍ້ຊ່ອຍໄປໜ່ອຍ. ເຫັນບໍ່? ບອກແລ້ວບໍ່ໄດ້ຍິນ. ຂ້ອຍຈະເອີ້ນເຈົ້າມາເລີຍ ຍຸມາເລີຍໂລດພັນ ຂ້ອຍວ່າ ບໍ່ໄດ້ຍິນດອກ ມັນລົມມາທາງນັ້ນ. ຍາງຫຼັງເສັ້ນດຽວ. ກົງມັນກົງເກົ່າເດີ ຕອນນີ້ມັນຖືກອັນນັ້ນ ບ່ອນສາງ ສາງເກັບອັນນັ້ນ ມັນເປັນຂີ້ຝຸ່ນສີຂາວຊື່. 95 95 ແລ້ວປະ.